ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ຂ້ອຍຈະອອກມາສາບແຊ່ງຄອບຄົວຜຸຍ ປະຖຳມະວົງ ພີ່ນ້ອງ. ມື້ນີ້ຂ້ອຍຈະໄດ້ອາໄສໃນສິ່ງທີ່ຕາບໍ່ເຫັນ, ຂ້ອຍຈະຕ້ອງໄດ້ອາໄສໃນສິ່ງສັກສິດທີ່ຂ້ອຍກາບໄຫວ້ແລະກໍເຊື່ອຖື ພີ່ນ້ອງ. ວັນນີ້ຂ້ອຍອອກມາຈະມາສາບແຊ່ງຄອບຄົວຜຸຍ ປະຖຳມະວົງ ຫຼືວ່ານາມສະກຸນປະຖຳມະວົງ ເພາະບັກແອ ຫຼືບັກອຳພອນ ອຳມອນ ຫຼືວ່າບັກໜຸ່ມສີໄຄ ທີ່ມັນດ່າຄອບຄົວຂ້ອຍ ນ້ອງນຸ່ງລູກຫຼານ ພໍ່ແມ່ຂ້ອຍທີ່ບໍ່ເຄີຍຮູ້ມັນ ມາຫາໃສ່ຮ້າຍປ້າຍສີທຸກສິ່ງທຸກຢ່າງທຸກວັນນີ້ ມັນດ່າສຽດສີ. ວັນນີ້ຂ້ອຍຈະຂໍມາສາບແຊ່ງຄອບຄົວມັນ ໃນສິ່ງທີ່ມັນເວົ້າບໍ່ເປັນຄວາມຈິງ. ມື້ນີ້ເປັນສິນດັບ, ຂ້ອຍຂໍພອນຈາກສະຫວັນຊັ້ນຟ້າ ແລະ ຂໍພອນຈາກແມ່ນາງທໍລະນີ. ຂໍໃຫ້ມີສັກສິດໃນຄຳເວົ້າຄຳວ່າຂອງຂ້ອຍ. ໃນວັນນີ້ຂ້ອຍຈະສາບແຊ່ງທຸກໂຕໃນຄອບຄົວປະຖຳມະວົງ ທີ່ມີບັກອຳພອນ ປະຖຳມະວົງນີ້ເປັນຄົນກະລີບ້ານກະລີເມືອງ ທຳຮ້າຍຈິດໃຈຄົນອື່ນ ດ່າໄປທົ່ວ ທັງທີ່ຄົນເຂົາບໍ່ເຄີຍຮູ້ມັນ ແລະ ມັນມາຫາເລື່ອງໃສ່ຂ້ອຍຕະຫຼອດ. ມັນເປັນຜູ້ຄົນກໍ່ເລື່ອງເອງ. ຂ້ອຍສາບານຕໍ່ຟ້າດິນ, ຂ້ອຍບໍ່ໄດ້ກໍ່ເລື່ອງກັບມັນ, ມັນມາກໍ່ເລື່ອງກັບຂ້ອຍ ແລະ ມັນໃສ່ຮ້າຍຄອບຄົວຂ້ອຍວ່າເປັນຄອບຄົວແກວ. ຂ້ອຍຂໍສາບານຕໍ່ຟ້າດິນ, ຂໍສາບຂໍແຊ່ງມັນ. ຖ້າວ່າມັນບໍ່ເປັນຄວາມຈິງ, ຂໍສາບຂໍແຊ່ງໃຫ້ຄອບຄົວປະຖຳມະວົງເບິດຊີວິດທຸກຊີວິດ, ທຸກຄອບຄົວຂໍໃຫ້ດັບວາຍຈິບຫາຍ, ໃຫ້ມີອັນເປັນໄປນັບແຕ່ມື້ນີ້ວັນນີ້ເປັນຕົ້ນໄປ. ເພາະມີບັກໜຸ່ມສີໄຄ ຫຼືບັກແອ ຫຼືບັກອຳພອນ ເປັນຄົນທີ່ສ້າງເລື່ອງໃສ່ຮ້າຍປ້າຍສີສາດາທຸກວິທີເລີຍ, ພະຍາຍາມໃສ່ຮ້າຍປ້າຍສີ. ມັນໂທມາຫາຂ້ອຍມື້ວານນີ້, ມັນໂທມາຫາຂ້ອຍ, ມັນກໍມາດ່າຂ້ອຍ, ຂ້ອຍກໍດ່າມັນຄືນ, ເພາະມັນເປັນຄົນສ້າງເລື່ອງ. ວັນນີ້ຂ້ອຍຈະຂໍສາບແຊ່ງຄອບຄົວຂອງຜຸຍ ປະຖຳມະວົງ ຫຼືວ່ານາມສະກຸນປະຖຳມະວົງ ທຸກໆຊີວິດ ທຸກໆຄົນ ຂໍໃຫ້ດັບວາຍຈິບຫາຍ, ຂໍໃຫ້ມີອັນເປັນໄປ, ເພາະບັກໜຸ່ມສີໄຄ ປະຖຳມະວົງ ເປັນຄົນກະລີບ້ານກະລີເມືອງ ທີ່ຄອບຄົວນີ້ໄດ້ຝາກໃຫ້ຄົນລາວເຮົາທົ່ວໆໄປມີຄວາມເຈັບປວດທີ່ມັນດ່າເປັນຄົນກະລີບ້ານກະລີເມືອງ. ຂ້ອຍບໍ່ໄດ້ຫາເລື່ອງໃສ່ມັນ, ຂ້ອຍມາເຮັດເພື່ອບ້ານເພື່ອເມືອງ, ເພື່ອທຸກຄົນໃນປະເທດຊາດບ້ານເມືອງ, ເພື່ອຄວາມປ່ຽນແປງ, ບໍ່ໄດ້ມາຫາເລື່ອງກັບບັກໜຸ່ມສີໄຄແຕ່ຢ່າງໃດພີ່ນ້ອງ. ວັນນີ້ຂ້ອຍຈະເວົ້າເປັນວັນສຸດທ້າຍ ແລະ ຂ້ອຍຈະບໍ່ກ່ຽວຂ້ອງກັບມັນອີກ, ແຕ່ຂໍສາບແຊ່ງໃນມື້ນີ້ເປັນວັນສິນດັບ. ຂໍໃຫ້ອົງພະເຈົ້າຢູ່ເທິງຟ້າທຸກໆອົງ ແລະ ແມ່ນາງທໍລະນີຈົ່ງມາເຂົ້າໃນໂຕຂ້ອຍ ໃຫ້ມີຄຳປາກເຂັດຢຳ. ຂໍໃຫ້ຄອບຄົວປະຖຳມະວົງທຸກໆຊີວິດໃຫ້ດັບວາຍຈິບຫາຍໄປທຸກຄົນ ທຸກຄົນ ເພາະມີຄົນຊົ່ວຄືບັກໜຸ່ມສີໄຄ. ຄອບຄົວປະຖຳມະວົງບໍ່ເຄີຍຊອບບັກນີ້ໄດ້ ແລະ ວັນນີ້ຈະຂໍສາບແຊ່ງໃຫ້ມັນໃນຄອບຄົວຜຸຍ ປະຖຳມະວົງ. ຂໍໃຫ້ມີອັນເປັນໄປພີ່ນ້ອງ. ດັ່ງນັ້ນຂ້ອຍຈະຂໍເປີດກຸສະລາທຳມະໃຫ້ເນາະພີ່ນ້ອງ. ຂ້ອຍຈະເປີດກຸສະລາທຳມະໃຫ້. ຂ້ອຍຈະຈູດທູບຈູດທຽນ ພີ່ນ້ອງເດີ ຂໍໃຫ້ຄອບຄົວພະທຳມະວົງທຸກໆຄົນໃຫ້ໄດ້ຮັບກຳ ເພາະມີຄົນຊົ່ວຄືບັກໜຸ່ມສີໄພ ມາກະລີບ້ານກະລີເມືອງ ພີ່ນ້ອງ. ມັນບໍ່ໄດ້ ພີ່ນ້ອງ ເບິ່ງດຽວ ທຽນບໍ່ຢູ່ ພີ່ນ້ອງ ມັນຢູ່ນອກ ທຽນບໍ່ຢູ່. ສາທຸເດີ ຂໍໃຫ້ມັນມີອັນເປັນໄປໃນຄອບຄົວພະທຳມະວົງທຸກຄົນ ນາມສະກຸນພະທຳມະວົງ ຫຼືວ່າຄອບຄົວປຸຍພະທຳມະວົງ ຂໍໃຫ້ໄດ້ຮັບຄວາມດັບວາຍຈິບຫາຍ ເພາະມີບັກໜຸ່ມສີໄຄມາດ່າໃສ່ຮ້າຍປ້າຍສີວ່າພໍ່ແມ່ຂ້ອຍເປັນຄົນບໍ່ດີ ແມ່ຂ້ອຍເປັນກະຫຼີ່ ພວກຂ້ອຍເປັນແກວ ຖ້າບໍ່ເປັນໄປໄດ້ຕາມຄຳທີ່ມັນເວົ້າ ຂໍໃຫ້ຄອບຄົວທຸກໆຄົນໃນພະທຳມະວົງໃຫ້ໄດ້ຮັບບາບກຳໃນວັນນີ້ ຂໍໃຫ້ບໍ່ຂຶ້ນບໍ່ເກີນ ຂໍໃຫ້ດັບວາຍຈິບຫາຍທຸກໆຄອບຄົວໃນພະທຳມະວົງ ທີ່ມີຄົນແບບບັກສີໄຄນີ້ເກີດມາໃນຈຸ້ມພະທຳມະວົງ ຂໍໃຫ້ມັນມີອັນເປັນໄປທຸກໆຄົນ ນັບແຕ່ນີ້ເປັນຕົ້ນໄປ ຂໍໃຫ້ສິ່ງສັກສິດຈົ່ງເຂົ້າມາຟັງ ມາຮັບຟັງ ແລະກະໃຫ້ສິ່ງສັກສິດເພິ່ນໃຫ້ກຳພວກນີ້ ເພາະມັນມີຄົນກະຫຼີ່ບ້ານກະຫຼີ່ເມືອງ ຄືບັກໜຸ່ມສີໄຄ ພີ່ນ້ອງ ຂໍໃຫ້ມັນໄດ້ຮັບກຳໃນວັນນີ້ເດີ ພີ່ນ້ອງເດີ. ຂໍສິ່ງສັກສິດ ຂໍອົງພະຜູ້ເປັນເຈົ້າ ຜູ້ທີ່ເພິ່ນມີສັກສິດ ຂໍໃຫ້ອົງພະພົມສີນາຈົ່ງລົງມາ ແລະ ໃຫ້ອຳນາດຄຳປາກເວົ້າຜູ້ຂ້າ ຂໍໃຫ້ຄອບຄົວຂອງພະທຳມະວົງຈົ່ງມີອັນເປັນໄປທຸກໆຊີວິດ. ຖ້າວ່າຄອບຄົວພະທຳມະວົງສາມາດຢຸດບັກໜຸ່ມສີໄຄໄດ້ ຈະຂໍໃຫ້ອະໄພໃນຂ້າງໜ້າ, ແຕ່ຖ້າຢຸດໄດ້ ຈະຂໍສາບແຊ່ງໃນວັນນີ້. ຄຳສາບແຊ່ງຂອງຂ້ອຍວັນນີ້ ຂໍໃຫ້ຄອບຄົວພະທຳມະວົງຈົ່ງດັບວາຍຈິບຫາຍ ໃນສິ່ງບັກໜຸ່ມສີໄຄໄດ້ເຮັດກັບຂ້ອຍ, ໄດ້ໃສ່ຮ້າຍປ້າຍສີ, ໄດ້ດ່າຄົນໃນຄອບຄົວ ຫຼືວ່າພີ່ນ້ອງຂອງຂ້ອຍ ທີ່ບໍ່ມີໃຜມາໃສ່ຮ້າຍມັນເລີຍ, ມັນບໍ່ຮູ້ຫຍັງເລີຍ, ມັນກະຫຼີ່ບ້ານກະຫຼີ່ເມືອງ. ຂໍໃຫ້ທຸກຊີວິດໃນພະທຳມະວົງຈົ່ງມີອັນເປັນໄປ, ມີດັບວາຍຈິບຫາຍ, ໃຫ້ສະຫວັນເອົາພວກນີ້ ຫຼືວ່ານະລົກເອົາພວກພະທຳມະວົງນີ້ ຈົ່ງເອົາໄປ, ເພາະມັນເປັນຄອບຄົວທີ່ກະຫຼີ່ບ້ານກະຫຼີ່ເມືອງ ໃນປາກເຫັດປາກຍຳ ແລະ ຈະບໍ່ຂໍດ່າພວກມັນອີກຕໍ່ໄປ. ຂໍໃຫ້ເປັນໄປຕາມນ້ຳມືຂອງຜູ້ເປັນເຈົ້າ ຫຼືວ່າພະພົມສີນາ ຫຼືວ່າອົງໃດກໍຕາມທີ່ສັກສິດ. ຂໍໃຫ້ພວກເພິ່ນຈົ່ງມາເບິ່ງບັກໜຸ່ມສີໄຄ ແລະ ຄອບຄົວໃຫ້ມີອັນເປັນໄປ. ສາທຸ ສາທຸ ສາທຸ. ຂໍແມ່ນາງທໍລະນີຈົ່ງນຳເອົາບັກໜຸ່ມສີໄຄ ພະທຳມະວົງ ຂໍໃຫ້ຄອບຄົວເຂົາມີດັບວາຍຈິບຫາຍ ພີ່ນ້ອງ. ຂ້ອຍຈະບໍ່ຂໍດ່າ ແລະ ບໍ່ຂໍປາບດ່າ ບໍ່ຂໍສາບຂໍແຊ່ງມັນ. ນັບແຕ່ວັນນີ້ຕໍ່ໄປ ຂ້ອຍຂໍມອບໃຫ້ສິ່ງສັກສິດບົນສະຫວັນ ແລະ ສິ່ງສັກສິດໃນນະລົກ ແລະ ແມ່ເຈົ້າທໍລະນີ ຂໍໃຫ້ບັກໜຸ່ມສີໄຄນີ້ມີອັນເປັນໄປໃນສິ່ງທີ່ມັນໃສ່ຮ້າຍປ້າຍສີຂ້ອຍ ແລະ ຄອບຄົວພະທຳມະວົງ ຈົ່ງມີອັນດັບວາຍຈິບຫາຍ ເພາະມີລູກຫຼານແບບບັກໜຸ່ມສີໄຄ ກະຫຼີ່ບ້ານກະຫຼີ່ເມືອງ ທຳຮ້າຍຄົນອື່ນ ດ່າໄປທົ່ວ ຫາຮ້າຍໃສ່ຮ້າຍປ້າຍສີຄົນອື່ນທີ່ບໍ່ເປັນຄວາມຈິງ. ທຸກໆຄັ້ງ ຟ້າສະຫວັນ ມັນມາດ່າຂ້ອຍມື້ວັນທີແລກ ກະຍ້ອນມັນມານ້ອງອີ ນອກມານ້ອງອີ ມາຮ້ອງເພງຢູ່ນີ້ນະ ຢູ່ເທນເນຊີນະ ມັນໄປເຂົ້າຂ້າງໄອ້ນັ້ນ ມາດ່າຂ້ອຍ ມາຫາເລື່ອງ. ນັບແຕ່ວັນນັ້ນຂ້ອຍ ມັນມີເລື່ອງກັນມາຕະຫຼອດ. ວັນນີ້ມັນໄດ້ດ່າ ມັນໄດ້ຫາ ທຳລາຍປ້າຍສີ ພະຍາຍາມທຳທຸກຢ່າງ ໃໝໃນສິ່ງທີ່ບໍ່ເປັນຈິງ. ຂໍທຸກສິ່ງທຸກຢ່າງຈົ່ງກັບຄືນໄປຄອບຄົວປະທຳມະວົງ ໃນສິ່ງທີ່ບັກໜຸ່ມສີໄຄໄດ້ໃສ່ຮ້າຍປ້າຍສີ ທຳຮ້າຍຄອບຄົວຂ້ອຍ ຂໍໃຫ້ມັນປ່ຽນໄປ. ສາທຸ ສາທຸ ພີ່ນ້ອງ ຂໍແຊໃຫ້ມັນໄປຮອດຄອບຄົວປະທຳມະວົງທຸກຄົນເດີ. ຖ້າວ່າມັນບໍ່ຢຸດ ບັກໜຸ່ມສີໄຄຈະຂໍສາບແຊ່ງ ຄວາມສາບແຊ່ງຂອງຂ້ອຍໃຫ້ມັນເຕັມມັນຍາມ. ວັນນີ້ວັນສິນດັບ ແລະ ຂ້ອຍຈະບໍ່ຖອນຄຳສານ ຄວາມສາບແຊ່ງໂຕນີ້. ຖ້າວ່າບໍ່ສາມາດຢຸດບັກໜຸ່ມສີໄຄ ຂໍໃຫ້ພວກເຈົ້າປະທຳມະວົງຈົ່ງໄດ້ຮັບເວນຮັບກຳ ໃຫ້ຕອບນັບແຕ່ມື້ນີ້ຕໍ່ໄປ.